ໂຕ ເປື້ອນຄັກປານຫຍັງ. ສະບາຍດີ ຊ່າງພຸດ. ສະບາຍດີ. ໂອ້ ຝົນຕົກຫຳ. ໂອ້ຍ ເຈົ້າເນາະ ຝົນຕົກກະກໍເວີຍ. ໂອ້ ຕອນຝົນຕົກພຸ້ນແຫຼະເຮີ້ຍ ບາງປູນບໍ່ໄດ້ເຮັດແລ້ວເນາະ. ໂອ້ຍ ພີ່ນ້ອງເນາະ ໂອ້ໂທ້ ເປີດພາບບັນຍາກາດເນາະ ພີ່ນ້ອງເອີຍ ລຸຍຂີ້ຕົມ. ເອົາ ຈັ່ງໃດກໍພີ່ນ້ອງເນາະ ໂດຍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີເນາະ ມາພົບພໍ້ກັນພີ່ນ້ອງ. ມື້ນີ້ບັນຍາກາດຄ່ຳແລ້ວເນາະ ອາກາດຄືຝົນຕົກພີ່ນ້ອງເອີຍ. ບັນຍາກາດມື້ນີ້ເນາະ ຄືກໍຊິມາຖ່າຍໃຫ້ແມ່ໆ FC ເບິ່ງເນາະພີ່ນ້ອງເນາະ ພໍໄດ້ມີຄລິບລົງພີ່ນ້ອງເອີຍ. ມື້ນີ້ຍັງບໍ່ໄດ້ຖ່າຍຄລິບເລີຍເນາະພີ່ນ້ອງ ຫາກໍໄດ້ຖືໂອກາດມາຈັບກ້ອງພີ່ນ້ອງເອີຍ. ກໍຄືຝົນຕົກພີ່ນ້ອງເອີຍ ຄືທີ່ເຫັນນັ້ນແຫຼະ ນີ້ ປຽກເບິດແລ້ວ. ໄປ ດຽວເຂົ້າໃນກ່ອນພີ່ນ້ອງ ດຽວເປັນຫວັດເປັນໜາວເນາະ. ຫາກະເລີກງານພີ່ນ້ອງເອີຍ ນ້ອງຫຼ້າກໍໄດ້ 4 ໂມງ ຊິເຂົ້າ 5 ໂມງແລ້ວພີ່ນ້ອງເອີຍ. ຫາກະຕິດກະເບື້ອງແລ້ວເນາະ ແລ້ວພໍດີພີ່ນ້ອງ ຍັງເຫຼືອແຕ່ຄັນໄດນີ້ແຫຼະ ເຮືອນນ້ອງດູທອງກໍໄດ້ ຍັງເຫຼືອແຕ່ຄັນໄດພີ່ນ້ອງເອີຍ. ລຸຍກັນສອງອ້າຍນ້ອງເນາະພີ່ນ້ອງເນາະ ນ້ອງຫຼ້າກັບນ້ອງດູທອງ ເຮັດກັນສອງອ້າຍນ້ອງພີ່ນ້ອງ ມື້ນີ້ຈົນຄ່ຳມື້ນີ້. ບັນຍາກາດຄືແບບງຽບເຫງົາແດ່ ສອງອ້າຍນ້ອງກັນ ຫາກັບແລ້ວວຽກພີ່ນ້ອງເອີຍ. ນ້ອງຫຼ້າກໍເລີຍໄດ້ມາຖ່າຍໃຫ້ແມ່ໆ FC ເບິ່ງກ່ອນເນາະ ເປັນຈັ່ງໃດພີ່ນ້ອງເອີຍມື້ນີ້. ໄປ ຈັ່ງໃດດຽວໄປເບິ່ງມຸມກ້ອງຫຼັງນຳກັນພີ່ນ້ອງເອີຍ. ອ້າວ ເດັກພີ່ນ້ອງເອີຍ ໂດຍເອົາມາຢືນມຸມຕາກຝົນຄືເກົ່າເນາະ ມາເບິ່ງພີ່ນ້ອງເອີຍ ຄືປຽກເປື້ອນແຮງເນາະ. ກໍຄືຍັງບໍ່ແລ້ວພີ່ນ້ອງເອີຍ ກຳລັງອະນາໄມຢູ່ ທາງນ້ອງຕຸຍທອງກໍໄດ້ເນາະ. ເອົາ ສະບາຍດີທາງນ້ອງຕຸຍທອງ. ໂອ້ໂຫ ນີ້ເດ້ພີ່ນ້ອງເອີຍ ເຄື່ອງຂອງຍັງທັນໄດ້ລ້າງເນາະ ຍັງເປື້ອນຢູ່ ວ່າຊິດຶງສາຍໄຟໄປລ້າງ ຄືຊິບໍ່ກ້າສຽບແຫຼະພີ່ນ້ອງເອີຍ. ໄດນ້ອງຫຼ້າຍັງ ສາຍໄຟມາຫຍຸ້ງມາຍາກຢູ່ທາງນອກຢູ່ເນາະ ຢ້ານໄຟດູດນັ້ນນີ້ ປລັກໄຟມັນປຽກເນາະ. ຄືຊິອັນຕັກນ້ຳນອກສະນີ້ແຫຼະພີ່ນ້ອງເອີຍ. ກະບອກກະເບື້ອງກໍຍັງເປິເປື້ອນຢູ່ເດີພີ່ນ້ອງເອີຍ. ກຳລັງຊິທຳຄວາມສະອາດເນາະ ກຳລັງພີ່ນ້ອງເອີຍ. ດຽວເຂົ້າມາເບິ່ງຂ້າງໃນກ່ອນພີ່ນ້ອງເນາະ. ຕີນກໍຄ່ອນຂ້າງຊິເປື້ອນແດ່. ໄປ ໂຜດຜະຫຼາຍມາເສີບຕີນຂຶ້ນ. ໂອ້ໂຕ ເງາະເປັນຮອຍຕີນໄດ້ເດີທອງ ຂຶ້ນຢຽບນີ້. ໃສ່ອັນເສື້ອຕົວນັ້ນນະ ຢູ່ໃນຫັ້ນ ຕົວມັນແຫ້ງຫັ້ນ. ເອົ້າ ພີ່ນ້ອງເອີຍ ຢ່າມັນ ມັນເປື້ອນຢູ່ເນາະ ຂຶ້ນເລີຍ. ນີ້ເດ້ພີ່ນ້ອງເອີຍ ໂຕ ສະອາດສະອ້ານໄດ໋ພີ່ນ້ອງເນາະ ເຂົ້າມາກໍໄດ້ ກໍຄືຝົນຕົກພີ່ນ້ອງເອີຍ. ຕອນນີ້ກໍໄດ້ເນາະ ເດີ ນີ້ ເຮີບ ເອົາ ໄຂບໍ່ໄດ້ຕົວນີ້ ເຮັດຮຽບຮ້ອຍແລ້ວພີ່ນ້ອງເອີຍ. ຫ້ອງນີ້ເກັບເສດເກັບຫຍັງເນາະ ຮຽບຮ້ອຍພີ່ນ້ອງເອີຍ ບັດນີ້. ດຽວມາເບິ່ງຫ້ອງຖັດໄປພີ່ນ້ອງເອີຍ. ນີ້ ກໍມີການຮຽບຮ້ອຍພີ່ນ້ອງເນາະ. ມື້ນີ້ຈັດໄປພີ່ນ້ອງເອີຍ ແລ້ວເບິດແລ້ວເນາະ ແຕ່ລະມຸມແຕ່ລະດ້ານພີ່ນ້ອງເອີຍ. ກໍຄືນ້ອງຫຼ້າວ່າແຫຼະ ຝົນກໍຕົກພີ່ນ້ອງເອີຍ. ໂອ້ຍເນາະ ເຮັດວຽກກໍລຸຍກັນແຂ່ງຝົນເລີຍພີ່ນ້ອງ ປະສົມປູນກໍໄດ້. ເຮັດຈັ່ງໃດຕຸຍທອງ ມັນອະນາໄມບໍ່? ເກັບແລ້ວເນາະ ເກັບກວາດອະນາໄມພີ່ນ້ອງເອີຍ. ໂຕ ໃຫ້ ປະຕູກ່ອນພີ່ນ້ອງເອີຍ ຊົງຊິມືດແທ້ນະ. ອໍ ກໍຄືເປິເປື້ອນພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເບິ່ງນ້ອງເກທອງກ່ອນ ໄລ່ເກັບກວາດ. ຄັນຊິຕິດຄັນໄດກະມື້ອື່ນພີ່ນ້ອງເອີຍເນາະ. ຝົນຕົກພີ່ນ້ອງເອີຍ ມື້ນີ້ເລີຍພາກັນໄລ່ເກັບເສດຈົນແລ້ວເບິດເລີຍມື້ນີ້. ກະເບື້ອງກະພໍດີເລີຍພີ່ນ້ອງເອີຍ ກະເບື້ອງປູພື້ນເນາະ ເປະເລີຍເນາະ ນ້ອງເກທອງ ບໍ່ເຫຼືອຈັກແຜ່ນພີ່ນ້ອງເອີຍ ພໍດີພໍເລີຍ. ສຳລັບກະເບື້ອງພໍດີພໍເລີຍພີ່ນ້ອງເອີຍ. ສຳລັບກະເບື້ອງອັນນີ້ເນາະ ກະເບື້ອງຕິດເຮືອນໃຫຍ່ນີ້ ພໍດີພໍ ບໍ່ເຫຼືອຈັກແຜ່ນເລີຍ. ຊິສຽດບໍ່ບາດ? ເພາະວ່າຊິວ່າເປື້ອນນະພີ່ນ້ອງ ເອົາອັນກະບະປູນຂຶ້ນໄປປະສົມຢູ່ເທິງເນາະ ເລີຍຕິດຂັດເປື້ອນແດ່. ຖ້າວ່າບໍ່ປະສົມຢູ່ເທິງນະ ປູນເຮົາຊິແຫຼວພີ່ນ້ອງ ຝົນຕົກຮ່ຳຢູ່. ຮະ? ບໍ່ ມັນກະໄຄແດ່ຢູ່ດອກ ເຊັດບໍ່ອອກເນາະ ຕົວທອງ. ບໍ່ ເອົານ້ຳລ້າງເນາະ. ຮະ? ເອົານ້ຳລ້າງ. ເອີ ມັນບໍ່ມີແຮງ ມັນມີຜາຫຼາຍພີ່ນ້ອງເອີຍ. ມີແຕ່ເອົາໂຕນີ້ແຫຼະໄປລ້າງຖ້ວຍ ກະບ້ານນີ້ລະ ຕັກລ້າງໃຫ້ນ້ອງສາວພຸ້ນບໍ? ແມ່ນແລ້ວ. ເອົາກຸບມາ ເອີ ກະຊິປະມານນີ້ພີ່ນ້ອງເອີຍ. ດຽວເກັບເຄື່ອງເອົານຳກັນເອົາໄປລ້າງກ່ອນເນາະ ເອົາເຄື່ອງອອກໄປລ້າງກ່ອນພີ່ນ້ອງເອີຍ. ເອົາ ເກັບໂຕນີ້ກ່ອນພີ່ນ້ອງເອີຍ ເສດກະເບື້ອງ ເລື່ອງຖົງຕອກຖົງປູນນີ້ພີ່ນ້ອງເອີຍ ມື້ອື່ນຊິເກັບກັນ. ມື້ນີ້ມັນເປື້ອນ ມັນອັນນີ້ແຫຼະພີ່ນ້ອງເອີຍເນາະ. ເກັບກະໄປຕັກລົງກອງໄວ້ຢູ່ດີ ມີແຕ່ມື້ອື່ນມັນແຫ້ງຫຍັງແລ້ວກະຊິເກັບ. ມື້ນີ້ເກັບເສດກະເບື້ອງໄປກ່ອນ ມື້ນີ້ເກັບໄປປະເອົາໄວ້ ໃສ່ກຸໃສ່ຫຍັງໄວ້ ເຫຼືອແຕ່ເສດມັນນີ້ແຫຼະພີ່ນ້ອງເອີຍ. ເອົາແບບໂທລະສັບທົນຝົນແດ່ຈັກໜ້ອຍໜຶ່ງພີ່ນ້ອງເນາະ. ເອົາໂທລະສັບແຂ່ງຝົນແລ້ວພີ່ນ້ອງ ນ້ອງຫຼ້າກະໄດ້. ໄປ ເຕັມຄຸລະ ໃສ່ໄດ້ບໍ່? ເອົາວາງໄວ້ເນາະ ເກັບໄວ້ເທົ່ານີ້ແຫຼະ. ພໍແລ້ວເນາະ. ຍັງແຕ່ສອງກະປູ ເອົາແລ້ວ ກະປູນາມັນຊະອີກ. ເຂົ້າມາຫົ່ມກ່ອນ ພີ່ນ້ອງ ບໍ່ໄຫວ ກ້ອງປຽກເນາະ. ເບິດເທົ່ານີ້ບໍ່? ຄືຊິເບິດແລ້ວເນາະ. ໄປ ມີແຕ່ເອົາໄປລ້າງຢູ່ພຸ້ນແຫຼະ ໜອງຊາວເດີ ສຸກໄປ ບໍ່ລົ້ມບໍ່? ໄປເດີ. ອຸ້ຍ ຝົນກໍຕົກພີ່ນ້ອງເອີຍ ຄ່ອນຂ້າງຊິລຳບາກແດ່. ໃຜຊິສຽບສາຍໄຟກໍບໍ່ໄດ້ພີ່ນ້ອງ ໄດນ້ອງຫຼ້າມັນຄືຊິແມ່ນຝົນຕົກຮຳໝົດແຫຼະເນາະ ສາຍໄຟພີ່ນ້ອງເອີຍ. ຢູ່ເທິງນີ້ກໍໄດ້ຕິ ລົງບໍ່? ໂອ້ ເອົາຢູ່ນີ້ແຫຼະ. ມາ ແປັບໜຶ່ງ ແປັບໜຶ່ງກ່ອນ. ອຶບ ມາລ້າງໄດ້ແຕ່ກໍ ດຽວເຊັກໂທລະສັບກັນພີ່ນ້ອງ. ຂໍໂທດຂໍອະໄພ ຢ້ານກ້ອງປຽກເນາະ ເຊັດກ້ອງກິນ. ແລ້ວກໍຖອກອີກເນາະ. ເອົາໄວ້ນີ້ເນາະ. ໄປພີ່ນ້ອງເອີຍ ໂທ້ ໄປກັບບາດນີ້. ດຽວໄປສ່ອງເບິ່ງເຮືອນຜູ້ຊ່ວຍກ່ອນ ໄປອັບເດດເບິ່ງກ່ອນພີ່ນ້ອງເອີຍ. ຕອນນ້ອງຖ້ວຍ ເພິ່ນນະຢູ່ເຮືອນບໍ່ເນາະ? ຈັກແລ້ວ ຈັ່ງວ່າເນາະ. ຝົນຕົກນີ້ນະ ຢູ່ຢູ່ດອກ. ດຽວໄປເບິ່ງກ່ອນພີ່ນ້ອງເອີຍ ສ່ອງເບິ່ງກ່ອນ ຖ້າວ່າເຫັນເພິ່ນຢູ່ຊິໄປອີກດອກ ເພິ່ນບໍ່ຢູ່ກໍຊິບໍ່ໄດ້ໄປ. ໃສນະ ເຮັດບໍ່ວຽກ? ໂອ້ ເຫັນຢູ່ພີ່ນ້ອງເອີຍ ເຫັນຢູ່ ເຫັນຢູ່ ສະແດງວ່າຍັງຢູ່ຊະ. ໂອ້ຍ ບັນຍາກາດຝົນຕົກເດີພີ່ນ້ອງເອີຍເນາະ. ບ້າ ມາລຸຍຕອນຝົນຕົກແລ້ວໄດ໋ມື້ນີ້. ເພິ່ນເຮັດວຽກວ່າພີ່ນ້ອງ. ໂອ້ ຝົນຕົກກໍກໍ່ເສົາອັນນີ້ເນາະ. ຢ່າໄດ້ ຍັງໝົດເລີຍ ເສົາເຈື່ອນນີ້. ອໍ ໂຕ ເປື້ອນຄັກປານຫຍັງ. ສະບາຍດີ ຍັງພຸດ. ສະບາຍດີ. ໂອ້ ຝົນຕົກຮຳ. ໂອ້ຍ ເຈົ້າເນາະ ຝົນຕົກກໍກໍ່ເວີຍ. ໂອ້ ຕອນຝົນຕົກພຸ້ນແຫຼະເຮີ້ຍ. ບາງປູນບໍ່ໄດ້ເຮັດແລ້ວເນາະ ຜູ້ຊົມ ໃນເດືອນ ໃຫ້ຂ້ອຍເຮັດຈັ່ງໃດບາດ? ຈຳເປັນໄດ້ກໍ່ແລ້ວເນາະ. ຈຳເປັນແລ້ວ. ໂອ້ ໂຕ ເຂົ້າກ່ອນ ຂ້ອຍກໍເຂົ້າໃນກ່ອນ. ໂອ້ ໂທລະສັບປຽກເດ້ ຂ້ອຍກໍລຸຍກັບນ້ອງສີທອງ ຫາກະພັກນີ້ຂ້ອຍກໍໄດ້. ອໍ ຍ້ອນວ່າກໍ່ປູນກໍ່ຫຍັງນະເນາະ ມັນກໍເທີລະປະບໍ່ໄດ້ເດ້ ປະ. ໂອ້ ຂ້ອຍວ່າຢາກເລັ່ງໃຫ້ມັນແລ້ວຫັ້ນນະ ຂ້ອຍກໍໄດ້. ເຈົ້າກໍຄືກັນເນາະ ເຈົ້າກໍໄດ້. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ໂຕ ນີ້ລາວກໍໄດ້ ເຂົາດຶງເຂົ້າມາໃນເນາະ ສະໄຕດຽວກັບຂ້ອຍ ປະບໍ່ໄດ້ດອກ ລາວຈະພຸດໄປຢູ່ນອກເນາະ. ໂອ້ ບໍ່ໄດ້ແລ້ວຊ່ວງນີ້ພີ່ນ້ອງເອີຍ. ວ່າແນວໃດກະນັ້ນແຫຼະເນາະ ເຮັດໄດ້. ໂອ້ ມັນຊິວ່າຈັ່ງໃດ ເຮືອນຂ້ອຍຄືກັນ ຂ້ອຍກັບນ້ອງຕຸ້ຍທອງກໍໄດ້ ດຶງກະບະປູນຢູ່ໃນພຸ້ນ. ໂອ້ຍ ເພິ່ນໄດ້ເຮັດ ມັນໄດ້ເຮັດເນາະ. ເອົາ ກໍ່ໃຫ້ເບິ່ງດູ ກໍ່ມັນວິດຝົນຢູ່ດອກຫວາ ໄດ້ຢູ່ເນາະ. ເອີ ໂຕວິດ ໂຕວິດແລ້ວເນາະ. ຂ້ອຍກໍມາຮອບຄ່ຳມື້ນີ້ ວ່າຫຍັງເນາະ ພີ່ນ້ອງເອີຍ ມາອັບເດດບ້ານບຸນຊ່ວຍຕອນຄ່ຳ. ຂ້ອຍກໍຖ່າຍເຮືອນນ້ອງຕຸ້ຍທອງ ລ້າງເຄື່ອງລ້າງຂອງ ມາພີ້ຕໍ່ຂ້ອຍກໍໄດ້. ໄປ ນີ້ມາເບິ່ງກ່ອນພີ່ນ້ອງເອີຍ. ໂອ້ຍ ອໍ ປູນລາວເນາະ ໃຄຢູ່ດອກ ຊ່ຳນີ້ຫາ ຈັກໜ້ອຍແລ້ວ ແລ້ວເນາະ ກໍ່ຊ່ຳເນາະ ເພື່ອເພິ່ນຊິເບິດ ມັນຄືຕິດກະໂລຄືຂ້ອຍໄດ໋. ເອີ ເຮັດໄປຢູ່ນີ້ແຫຼະ ຕິດຕາມຢູ່ຍາວເລີຍເນາະ. ຂ້ອຍກໍພໍດີແລ້ວ ຕິດກະເບື້ອງຫາ. ໂອ້ຍ ເຮັດໄປນີ້ແຫຼະ ວ່າຊິຕິດຄັນໄດຂ້ອຍກໍໄດ້ ຝົນມາ ກຳລັງຊິໄປສົ່ງປູນຕິດຄັນໄດ ຝົນມາແລ້ວ ໂອ້ຍ ຢຸດກ່ອນວ່າ ສຳລັບພໍແຮງຂ້ອຍກໍໄດ້ ໄດ້ຕິດແຕ່ຂ້າງໃນ ພໍດີແລ້ວຂ້າງໃນ ແລ້ວເບິດ. ແລ້ວຮຽບຮ້ອຍແລ້ວທາງໃນນະ. ໂອ້ ແລ້ວເບິດແລ້ວໃດ ເກັບຊອກເກັບເສດຮຽບຮ້ອຍ. ແລ້ວຝົນຕົກຝົນຫຍັງຢາ ເພິ່ນຈະໄດ້ຂູດໄດ້ຫຍັງແລ້ວ. ຜູ້ຊ່ວຍພີ່ນ້ອງເອີຍ ມາກັບບັນຍາກາດຕອນຄ່ຳໆ ພີ່ນ້ອງເນາະ. ມາເບິ່ງວ່າເພິ່ນເຮັດວຽກບໍ່ນະ ມາຊອກເບິ່ງກ່ອນວ່າເຮັດ ເອົ້າ ເຮັດຢູ່. ໄດ້ຄລິບບໍ່ນີ້ນະ? ເອົ້າ ໂອ້ ຢ້ານຫຍັງເນາະ. ສະບາຍດີປ້າລຸງ ບາຍບາຍ. ໂທລະສັບຂ້ອຍ ເອົາ ສະບາຍດີຜູ້ຊ່ວຍ ໂທລະສັບຂ້ອຍມັນກັນອັນນີ້ຢູ່ເນາະ. ເພິ່ນຢ້ານເດ້. ອໍ ຫາເລີ່ມຮຽນບໍ່ນີ້? ແມ່ນ. ອໍ ໂຕ ພີ່ນ້ອງເອີຍ ໃສ່ຊຸດເຕັມຍົດເພິ່ນເນາະ ເໜັບແອວອີກ ທຳມະດາ ພີ່ນ້ອງເອີຍ. ທີ່ ເປັນແນວໃດນ້ອງຫຼ້າ ຄັກບໍ່ນີ້? ໂຢ ມັນກໍຢາກຄັກຢູ່ແຫຼະເນາະ ມາຜ່ານກໍກໍ່ຂຶ້ນສູງ ກໍບໍ່ຢາກສູງປານໃດເນາະ ຈັ່ງກົດ ຢ່າມັນເຈື່ອນນັ້ນແຫຼະ ວ່າກໍໄດ້ ຝົນຕົກຢູ່ໃນນີ້ຫາ. ເພື່ອນເດ້ ກະເທີນຕໍ່ປູນນະ. ເອີ ໝົດນີ້ແຫຼະ ຍ່າງຊາຍເອົາເດີ. ໄປຜ່ານຂ້າງມັນຜ່ານນະເນາະ. ຕອນນັ້ນນະ ເພິ່ນບໍ່ໄດ້ຕົກນອນຈາກມາ ມາບາດດຽວໂລດ. ແດດມຽງໆຢູ່ຊື່ໆເນາະ. ແມ່ນ ຢູ່ວ່າແດດ ລົງມາບາດດຽວພີ່ນ້ອງເອີຍ. ຈັ່ງນ້ອຍເລີຍເນາະ. ແມ່ ແລ້ວປູກກະເບື້ອງລົງເທື່ອ? ແລ້ວລະໄດ໋. ໂອ້ ຍັງເຫຼືອແຕ່ອັນນັ້ນ ຄັນໄດ. ເອີ ແອ່ນຢູ່ແລ້ວເນາະ ຊິຕັດກະໂລເນາະ. ລຸຍກັນສອງອ້າຍນ້ອງ. ເປັນແລ້ວ ໂອ້ ຮຽບຮ້ອຍ ມັນບໍ່ໄດ້ຄາສອງອ້າຍນ້ອງກໍໄດ້ ແລ້ວຄືກັນເນາະ ຍັງພຸດ ເຮັດວຽກເນາະ. ໂອ້ ເຮັດວຽກເລີຍ. ໂອ້ຍ ຂ້ອຍກໍຊອບເພິ່ນຄືກັນ ເນາະ. ເອີ ສະບາຍ. ຄັນຊິໃຫ້ໂອທີຢືນຄ້ຳແອວເບິ່ງນີ້ແຫຼະເນາະ ໂອທີນີ້ກໍໄດ້. ໂອ້ ຄ້ຳແອວເບິ່ງນີ້ແຫຼະ ໄປຊ່ອຍ ຊ່ອຍຈັ່ງໃດເນາະ ໄປຊ່ອຍບໍ່ໄດ້ດອກ ມີແຕ່ເຊຍແລ້ວລາວກໍໄດ້. ມາ ຟ້າກໍດັງບາດ ບໍ່ເປັນຫຍັງ ບໍ່ເປັນຫຍັງ. ແຕ່ເບິ່ງຢ້ານແທ້ເນາະນີ້ ບໍ່ມີໃຜເປີດໂທລະສັບເລີຍນີ້ ວ່າຊິ ຮະ ຢ້ານແຫຼະ. ເອີ ພີ່ນ້ອງເນາະ ມີແຕ່ນ້ອງຫຼ້າແຫຼະຈັບກ້ອງຮ່ວນຢູ່ເນາະ. ໃຜກໍຢ້ານພີ່ນ້ອງເອີຍ. ມັນໄດ້ຍິນຂ່າວຢູ່ເລື້ອຍໆເນາະ ໃຜກໍບໍ່ຊິບໍ່ຢ້ານພີ່ນ້ອງເອີຍ. ໃຜຊິບໍ່ຢ້ານເນາະ. ມັນບໍ່ຢາກສະເໝີກັນ ເພາະວ່າມັນຄົດ ມັນເປັນຄົດ ເຮົາເລີຍ ເອົາມັນໂຕກັນຄົດ ໂຕມັນເຮັດອັນນັ້ນ ດຽວຈະກໍ່ໃຫ້ມັນທ່ຽງແລ້ວເນາະ ຈັງພຸດເອີຍ ໄປນຳທ່ຽງເອົາ ຈັງພຸດ ຄັນເຈົ້າຢາກໃຫ້ມັນທ່ຽງຫັ້ນ ເຫັນບໍ່ ເອົານຳທ່ຽງໄປເອົາໂລດ. ໄດ້ ແຕ່ວ່າໂຕມັນນີ້ນະ ເປັນທີ່ມັນບໍ່ມາດຕະຖານ ມັນຄົດນີ້ ຢ່າມັນດອກ ຢ່າມັນດອກເນາະ ຄະແນນບໍ່ໃຫ້ມັນນະ ເຮັດຄືງູກ້ຽວ ບໍ່ເຄີຍເຮັດຄືງູນີ້ ຄະແນນມັນຢ່າໃຫ້ມັນປຸ້ງ ປຸ້ງຈ້ອຍ ປຸ້ງຈ້ອຍລະພໍນຳຊ່ວຍ ມັນຊິເປັນເສົາແຕ່ງລຸ້ນໃໝ່ແລ້ວກັນເນາະ ປຸ້ງຈ້ອຍ ປຸ້ງຈ້ອຍນີ້ ຄືງູກິນບໍ່ອີ່ມ ອີ່ມແດ່ ບໍ່ອີ່ມແດ່ເນາະ ເນາະ ເອົາວ່າກັນ ຜູ້ໃດໃຫ້ເອົາແລ້ວ ບໍ່ ຜູ້ໃດເອົາແລ້ວ ຜູ້ໃດເນາະ ຢ່າແນວນະວ່າ ຈະຢອດຢາແນວບໍ່? ແມ່ນ. ເຈົ້າກໍບໍ່ໄດ້ພັກຄືກັນກັບຂ້ອຍນະ ເຈົ້າກໍໄດ້ເນາະ ຂ້ອຍກໍໄດ້ເປື້ອນມັນ ຂ້ອຍກໍໄດ້ ຂ້ອຍກໍລຸຍບໍ່ ຂ້ອຍບໍ່ໄດ້ມາເລີຍ ຂ້ອຍກໍໄດ້ ຕອນມັນແດດບໍ່ໄດ້ຖ່າຍຄລິບຊ້ຳ ຂ້ອຍກໍໄດ້ ຫາກໍຈັບກ້ອງແລງນີ້ແຫຼະ. ມັນຢາກໄດ້ນີ້ແຫຼະເນາະ ແຕ່ຍັງບໍ່ຢາກໄດ້ແລ້ວເນາະ ຄືຍັງກໍ່ນີ້ເນາະວ່າ ເຮັດເອົາແລ້ວ ຈັ່ງຈະກະເບິດໃນປູນ ແລ້ວນີ້ແຫຼະ ເປັນ ຍັງໜ້ອຍບໍ່ຫຼາຍ ຈັ່ງເຮັດງາມເນາະ ໄດ້ຫຍັງກິນແລງຜູ້ຊ່ວຍມື້ນີ້? ຮະ? ຈິຫຼໍ່ໄດ໋ ຈິຫຼໍ່ ໂອ້ ໄຄຢູ່ເນາະ ຕ້ອງໄປຂຸດຈິຫຼໍ່ຕອນມັນແດດທັນເນາະ ແມ່ນ ຕອນແດດເດ້. ຕ້ອງກໍ່ງາມໆນະ ຈັ່ງບໍ່ໄດ້ ເຂົາວ່າເຈົ້າວ່າບໍ່ໄດ້ໂບກບໍ່ໄດ້ສາບ ຕ້ອງເອົາງາມໆໄດ໋ ເຂົາວ່າເຈົ້າວ່າບໍ່ໄດ້ໂບກ ຍັງວ່ານີ້ ອໍ ໂຕ ຫຼາຍດີເນາະ ຈິຫຼໍ່ ພີ່ນ້ອງເອີຍ ຄັນໄດ້ຈິຫຼໍ່ ໂອ້ ຈີນາຍເນາະ ບາງພາສາເພິ່ນວ່າຈີນາຍ ແຕ່ພາສາໄທເພິ່ນຊິເອີ້ນຂີ້ໂປ່ມບໍ? ແມ່ນ ປະມານນີ້ແຫຼະເນາະ ພາສາລາວແຕ່ກ່ອນເອີ້ນວ່າຈິຫຼໍ່ ຈິຫຼໍ່ເນາະ ພາສາລາວ ພາສາທ້ອງຖິ່ນເຮົາເນາະ ແມ່ນ ກັບທາງວຽງເພິ່ນວ່າຈີນາຍ ຈີນາຍເນາະ ແມ່ນ ພາສາຂ້ອຍມັນບໍ່ໄດ້ ພາສາອັນລາວເທິງນີ້ຊະ ເຣດ ເວົ້າໃໝ່ດູຫາ ເວົ້າໃໝ່ດູ ຢ່າພຸດ ເວົ້າໃໝ່ດູ ພາສາລາວເທິງແມ່ນຫຍັງຫາ? ເບຣດ ເບຣດ ເທິງເບຣດ ນີ້ຄືລາວເທິງ ບ້ານສວນເນາະ ບ້ານສວນ ບ້ານສວນ ພາມິນ ບ້ານສວນກໍຈະພາມິນເນາະ ລາວມັກເວົ້ານະ ພາມິນ ໄດ້ກໍລາວເທິງເນາະ ແມ່ນຂະເໝນໄດ້ເນາະ ແມ່ນຂະເໝນ ແມ່ນຂະເໝນ ລາວເທິງ ລາວເທິງ ແມ່ນກຳປູເຈຍເດີ ເປັນວ່າຄືເບິດ ເປັນຊາດເນາະ ເລີຍເລົ່າໃຫ້ຟັງເລີຍວ່າລາວເທິງ ກໍໄດ້ແລ້ວ ກໍຊິເຮັດໃຫ້ງາມໆ ໄປໆ ຊະ ໂອເຄໄດ໋ ຈົບຄລິບໄດ້ເດ້ບັດນີ້ ບໍ່ຈົບບໍ່ໄດ້ເດ້ ຂ້ອຍປຽກ ຂ້ອຍປຽກໝົດເລີຍນີ້ຫາ ແມ່ນຫຍັງດອກ ໃຜຊິເຂົ້າຢຽບເຮືອນເຈົ້າກໍຢຽບບໍ່ໄດ້ ຂ້ອຍເປື້ອນ ຫຍັງເຂົ້າມາໂລດ ບໍ່ ຂ້ອຍບໍ່ເຂົ້າ ມັນເປື້ອນ ຂ້ອຍຢືນແຂ່ງຝົນຢູ່ ຖອດເກີບເຂົ້າມາໄດ້ ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ເອົາ ສະບາຍດີງາມ ຜູ້ຊ່ວຍຊ່າງພຸດ ສະບາຍດີພີ່ນ້ອງເອີຍ ດຽວມາເລາະເບິ່ງລອບໆກ່ອນ ກ່ອນຊິເມືອກໍໄດ້ ເລາະເບິ່ງອ້ອມເຮືອນກ່ອນ ເອົາ ພີ່ນ້ອງເອີຍ ໂອ້ໂຕ ນີ້ເດ້ເນາະ ເບິ່ງມຸມເກົ່ານີ້ແຫຼະ ດຽວໄປເລາະເບິ່ງອ້ອມເຮືອນກ່ອນ ນ້ອງຫຼ້າກໍໄດ້ ເລາະເບິ່ງເດີ່ນເຮືອນເພິ່ນ ພີ່ນ້ອງເອີຍ ເປັນຈັ່ງໃດເນາະ ຄືກັນກັບເຮືອນນ້ອງຫຼ້າເນາະ ອັນນີ້ກໍໄດ້ ເປື້ອນຄືກັນ ພີ່ນ້ອງເອີຍ ຝົນຕົກແລ້ວກໍໄດ້ ນີ້ເດ້ ຕິໂທ ເພິ່ນມີເຫຼັກມີຫຍັງເດ້ພີ່ນ້ອງເນາະ ນີ້ ເຫຼັກກໍມາແລ້ວ ໄປຊະ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ທາງນ້ອງຫຼ້າຊິຂໍຕົວລາໄປກ່ອນ ພີ່ນ້ອງເອີຍ ດຽວຂໍຕົວປິດຄລິບ ຈົບຄລິບ ພີ່ນ້ອງ ລາພີ່ລານ້ອງໄປພຽງເທົ່ານີ້ເນາະ ພີ່ນ້ອງເນາະ ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ໂດຍ ສະບາຍດີ ພີ່ນ້ອງ ບາຍບາຍ.